ນີ້ແກງໜໍ່ໄມ້. ກິໂລເນາະ 50 ບາດ. ເຮັດ ກຳລັງອຸ່ນເຂົ້າຢູ່ພີ່ນ້ອງ ພີ່ນ້ອງ. ໝໍ້ນີ້ກໍປາລູກຄອກ ປາລູກຄອກ ຫຼື ປາຄໍ່ນ້ອຍບ້ານເຮົາ. ປາລູກຄອກ ໄປຊື້ໜໍ່ໄມ້ເນາະ. ມີໜໍ່ໄມ້ ມີຫວາຍ ໜໍ່ໄມ້ສົດ ມີສົດ ແກງ ນີ້ກໍຜັກເນາະ ຜັກຂະແຍງ ງາມໆ. ຜັກຫຍັງອີກນີ້? ຜັກຂະ ພີ່ນ້ອງເອີຍ. ນີ້ກໍຍອດໝາກອຶ ນີ້ຍອດໝາກບວບ ຍອດຟັກທອງ. ປາລູກຄອກ ຍັງອຸ່ນເຂົ້າ ຍັງຮ້ອນ. ອຸ່ນເຂົ້າແລ້ວ ປອກໜໍ່ໄມ້ ແກງຫວາຍ ພີ່ນ້ອງ. ອຸ່ນໜໍ່ໄມ້ ອຸ່ນເຂົ້າແລ້ວ ແກງຫວາຍ ແກງໜໍ່ໄມ້. ອຸປະກອນເຮົາກໍຊື້ມາລຽບຮ້ອຍຢ່າງດີ ມີໝາກພິກ ວ້າ ມີເຫັດ ມີຈິຫຼໍ່. ໜໍ່ໄມ້ເນາະ ພີ່ນ້ອງ ຊື້ໜໍ່ໄມ້ສົດມາ. ຊື້ໜໍ່ໄມ້ສົດ ກໍຫວາຍນຳສອງຖົງ ໜໍ່ໄມ້ສົດ. ລໍໃຫ້ເຂົ້າເຮົາສຸກພຸ້ນແຫຼະພີ່ນ້ອງ. ເຂົ້າສຸກຄ່ອຍກິນ. ເອາະປາລູກຄອກ. ມັນປອກໜໍ່ໄມ້. ມີທັງໜໍ່ໄມ້ ມີທັງຫວາຍ. ປາລູກຄອກເຮົາສຸກ. ໂອ້ຍ ຟົດເລີຍພີ່ນ້ອງເອີຍ. ສຸກແລ້ວແຫຼະ ໄດ້ເດ້ ເຂົ້າເຮົາ. ເຄເນາະພີ່ນ້ອງເນາະ ຄລິບນີ້ສ່ຳນີ້ແຫຼະ ຄລິບໜ້າພໍ້ກັນໃໝ່.